ບ່າວເທີດສາວໃບນີ້ ແມ່ນຢາກເອົາເຂົ້ານຳຢູ່ໃນ ມາຖ່າຍທຳນຳ ຊິເອົາເພິ່ນເຂົ້າໄດ໋. ໂດຍ. ອັນນີ້ກໍຂຶ້ນກັບບ່າວນ້ອຍເດີ. ອັນນີ້ຫັ້ນ ຖ້າແມ່ນຢາກມອບໃຫ້ບ່າວນ້ອຍເປັນຜູ້ຮັບຜິດຊອບເດີ. ໂດຍ ໂດຍ. ເພາະວ່າຄິດໄປຄິດມາ ຢາກຂຽນບົດເພງໃຫ້ນາງໃບຮ້ອງພຸ້ນນະ ບ່າວນ້ອຍ. ປາ ໂຕນີ້ແຫຼະແຮ່ງຄັກອາຈານເອີຍ. ຈັ່ງວ່າຈັກຊິເຮັດຈັ່ງໃດ ນີ້ບໍ່ໄດ້ແມ່ນເຮັດເພື່ອຫາລາຍໄດ້ຫຍັງໃດ ແມ່ນເຮັດເພື່ອບັນເທີງ. ໂດຍ ໂດຍ ໂດຍ. ແມ່ບ່າວເທີດນີ້ກໍມັກໃນເອກະລັກຂອງລາວ ແບບ ໂດຍ ໂບລານຫັ້ນນະ. ບາງ ຊິບໍ່ໃຫ້ລາວແຕ່ງໜ້າແຕ່ງຕາແບບ ເຮົາເວົ້າກັນກ່ອນດອກ ແບບງ່າຍໆ ເພາະວ່າເນາະ ອາຈານເນາະ. ເຫັນຢູ່ໃນຄລິບເດ້ ວາດພາບເດ້ ເຫັນຢູ່ໃນຄລິບຂອງບ່າວນ້ອຍຖ່າຍມື້ເຊົ້ານີ້ນະ. ຕື່ນມາ ມາເບິ່ງ ແມ່ບ່າວເທີດຊຸກລໍ້ ແລະ ມີງົວຕາມຫຼັງ. ໂອ້ ໂຕນີ້ສະເທືອນໃຈຫຼາຍ. ໂດຍ ວ່າຊິມາພີ້ ວ່າຊິມາບ້ານພີ້ນະ ມາບ້ານພີ້ນະ. ແຕ່ມັນໂລມີອັນ ໝູ່ຄູ່ຫຼາຍຜູ້ຫຼາຍຄົນກໍເມືອ ເຂົາເຈົ້າກໍຢູ່ສະຫວັນນັ້ນແຫຼະ ແຕ່ວ່າ ໂດຍ ເຂົາເຈົ້າຊິເມືອ ແລະ ແມ່ນຂ້ອຍນີ້ແມ່ນ ບາງທີເຈົ້າເຄີຍຊິໄດ້ຍິນອັນ ຊື່ສຽງຂອງພວກນັກຮ້ອງຢູ່ຫຼາຍຄົນຢູ່ເນາະ ໂດຍສະເພາະຄືມຸກດາວັນ ສັນຕິພອນ ເຄີຍຮູ້ບໍ່? ອໍ ຮູ້ແຫຼະ ມຸກດາວັນ. ຂ້ອຍນີ້ແມ່ນອາຈານຂອງມຸກດາວັນ. ໂດຍ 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 ມຸກດາວັນ ສັນຕິພອນ ເຈົ້າຂອງຜົນງານເພງເອີ້ນອ້າຍສະໂມໜຶ່ງ. ແມ່ນໆໆ ແລ້ວກໍມີຫຼາຍໆເພງນັ້ນແຫຼະ. ໂດຍ ໂດຍ. ບ່າວນ້ອຍກໍຕິດຕາມເພຈເພິ່ນຢູ່. ແລະແມ່ນເພງແຕ່ລະເພງນະ ແມ່ນຂ້ອຍເປັນຜູ້ຂຽນນະ ກັບປະສານງານກັບໝູ່. ໂດຍ. ແລະກໍມີຫຼາຍໆຢູ່ ໂດຍສະເພາະຄືເພງອອກໃໝ່ໆນີ້ ກໍມີຂອງອັນພວກຕ້ອມແສງຈັນບໍ ແບບຊີ້. ໂດຍ. ເຄີຍເຫັນບໍ່ ເພງຂອງຕ້ອມແສງຈັນ? ເຄີຍຟັງຢູ່ອາຈານ ເຄີຍຟັງຢູ່. ແລ້ວກໍມີເພງຂອງພວກອັນ ເອື້ອຍແດງດວງເດືອນ ແມ່ນຫຍັງໝູ່ນີ້ນະ. ໂດຍ. ແລ້ວກໍມີເພງຂອງພອນສັກ ສ່ອງແສງ ທຳນອງນີ້ລະ ວ່າຊັ້ນຊະ. ໂດຍ. ແລະເຮົາຢາກເວົ້າກັນ ຂ້ອຍເບິ່ງເຟສແລ້ວ ຂ້ອຍກໍເວົ້າງ່າຍໆ ຂ້ອຍເວົ້າ ເຮົາກໍບໍ່ເຄີຍຮູ້ຈັກກັນດອກ ແຕ່ວ່າຂ້ອຍມາເບິ່ງນິໄສຂອງພວກເຈົ້າ ແມ່ນກໍເຮັດໃຫ້ຂ້ອຍມັກ ໂດຍ ນິໄສພວກເຈົ້ານະ. ເວົ້າງ່າຍໆຊະໄປ. ໂດຍ. ແລ້ວຂ້ອຍລະຄິດວ່າແນວນີ້ ຄິດວ່າມັນຊິມີເພງຢູ່ສາມເພງ ຊິມາເຮັດ ຊິພາກັນມາຖ່າຍທຳ MV ຢູ່ແຖວບ້ານເຈົ້ານີ້. ອໍ ໂດຍ. ແລະ ອັນເດືອນ 12 ນີ້ ອັນຈາກທາດອີຮັງມາຫາອັນບ້ານພວກເຈົ້ານີ້ ຈັກກິໂລ? ທາດອີຮັງມາພີ້ປະມານ ໜ້າຈະປະມານ 28 29 ນີ້ແຫຼະອາຈານ. ໂອ້ຍ ມັນກໍບໍ່ໄກແຫຼະ. ໂດຍ. ໂອ້ຍ ບໍ່ໄກ ຂ້ອຍຮູ້ຈັກແຕ່ຮອດອັນທາງແບ່ງນາຊາຍ ຂ້ອຍເຄີຍ ມື້ປີຂ້ອຍມາ ຂ້ອຍໄປໃສ່ນ້ຳມັນຢູ່ຫັ້ນນະ. ແຕ່ທາງແບ່ງນາຊາຍມາຫາບ້ານບ່າວນ້ອຍປະມານຢູ່ 7 ກິໂລ ເພາະວ່າບ່າວນ້ອຍຢູ່ແກ້ງກະເບົາ ຢູ່ບ້ານດົງພຸງ ຢູ່ແກ້ງກະເບົາ. ໂອ້ ທາງມັນໄປເສັ້ນໃດແທ້ນ້ອຍ? ທາງອັນ ແຕ່ທາງແບ່ງນາຊາຍພີ້ແຫຼະອາຈານ ລົງມາທາງອັນແຄມຂອງພີ້ເດ້ ທາງແກ້ງກະເບົາພີ້. ໂອ້ ແລະໂຕໜຶ່ງມັນແຍກໄປອັນປາກເຊບັ້ງໄຟແມ່ນບໍ່? ໂດຍ ໂດຍ ແມ່ນແລ້ວ ແຕ່ບ້ານບ່າວນ້ອຍຈະຢູ່ທາງກາງ ພາກບ້ານນາຊາຍມາ ໂອ້ ກໍຊິມີປ້ອມຕຳຫຼວດເດ້. ໂອ້ ບໍ່ໄດ້ເຄີຍເດີນທາງເສັ້ນນັ້ນ ບໍ່ເຄີຍໄປ ແຕ່ວ່າເຄີຍໄປຮອດນັ້ນນະ ອອກຈາກທາດອີຮັງປີນັ້ນນະ ແລ້ວກໍໄປເຂົ້າເຊໂນ ອອກຈາກເຊໂນແລ້ວໄປໃສ່ນ້ຳມັນຢູ່ປ້ຳນ້ຳມັນນາຊາຍຫັ້ນ ແລ້ວເລີຍແລ່ນຂຶ້ນໄປປາກເຊບັ້ງໄຟເລີຍຫັ້ນນະ ແລ້ວເຂົ້າໜອງບົກ ແລ້ວເຂົ້າໄປທ່າແຂກຫັ້ນນະ. ແຕ່ວ່າບ້ານບ່າວນ້ອຍນີ້ແມ່ນ ແທນທີ່ເຮົາຊິໄປອັນນ່າ ມັນມາເສັ້ນແຄມຂອງພີ້ຕະຫວາ? ແມ່ນອາຈານ ເສັ້ນແຄມຂອງພີ້ແຫຼະ. ໂອ້ ໂອ້ ບໍ່ຍາກດອກ ໂອ້ຍ ກໍບໍ່ໄກ ບໍ່ໄກກັນ ທ່າເຮືອແກ້ງກະເບົາ. ໂອ້ ໂອ້ ໂອ້ຍ ກໍດີລະບໍ່ ມັນກໍມີບ່ອນເຂົາປິ່ນໝູຢູ່ຫັ້ນຕະຫວາ ມີຕະຫວາ? ໂດຍ ໂດຍ ແມ່ນລະ ປິ່ນໝູ ປິ່ນອັນ ກໍມີຮ້ານອາຫານຢູ່ແຄມ ດັງໆ ທ່ອງທ່ຽວ ເດ້ອາຈານ ບ່ອນທ່ອງທ່ຽວ ເພາະວ່າເດືອນ 12 ນ້ຳມັນກໍຊິລົດລົງຈັ່ງຊີ້ ເຂົາກໍຊິມີບ່ອນທ່ອງທ່ຽວ. ໂອ້ ໂອ້ ເຫັນເຂົາເຈົ້າອາບນ້ຳຢູ່ ບໍ່ແມ່ນເສັ້ນຂອງບ້ານໄປບ້ານບ່າວນ້ອຍຫັ້ນແມ່ນບໍ່ ເສັ້ນນັ້ນ? ໂດຍ ໂດຍ ແມ່ນແລ້ວອາຈານ. ໂອ້ ຄັນຊັ້ນມັນກໍຊິມີວິວດີງາມແທ້ບໍ່ ຄັນວ່າຊັ້ນ? ງາມຫັ້ນແຫຼະ ແກ້ງກະເບົາອາຈານ ວິວ. ຄັນຕົກແກ້ງ ບ້ານອັນນັ້ນເດ້ອາຈານ ບ້ານບ່າວຈິມมี่ເດ້ ແກ້ງກະເບົານີ້. ຈິມมี่ ສິດທິພົນ ສິດທິພົນບໍ່? ໂດຍ ໂດຍ. ອໍ ກໍບໍ່ຮູ້ກັບເພິ່ນດອກ ອັນ ຫາກແຕ່ວ່າເຄີຍຕິດຕາມຜົນງານເພິ່ນຢູ່. ໂດຍ. ເຄີຍຕິດຕາມເປັນຜົນງານຂອງຈິມมี่ຢູ່ ເບິ່ງຢູ່. ເພາະວ່ານັກຮ້ອງເຮົານີ້ກໍຫຼາຍຢູ່ ທີ່ວ່າລຶ້ງກັນ ອັນ ໃນເຟສບຸກນີ້ແຫຼະ. ໂດຍ. ແລະມັນເປັນແນວນີ້ນະ ຢາກເວົ້ານຳບ່າວນ້ອຍ ຕຽມ ແລ້ວບໍ່ແມ່ນໃຫ້ຕຽມຫຍັງດອກ ມີແຕ່ວ່າເດືອນ 12 ນີ້ ບໍ່ຮູ້ວ່າມື້ໃດ ແຕ່ວ່າ ອັນນ່າ ບ່າວນ້ອຍກໍຄືຊິບໍ່ໄດ້ໄປໃສຕິ. ເດືອນ 12 ນີ້ກໍບໍ່ໄດ້ໄປທາງໃດ ກໍຢູ່ໃນເຮືອນນີ້ແຫຼະອາຈານ ມີແຕ່ກ່ຽວເຂົ້າກ່ຽວນ້ຳແລ້ວກໍຕຽມ ອັນ ງົງຕຽມງານຄຣິສມາດອີ່ຫຍັງນີ້ແຫຼະ. ໂອ້ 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 ແລະມັນຊິມີເພງຕະຫຼົກແດ່ນະ ກໍມັນນີ້ ແລ້ວກະບາງທີນີ້ ຄັນວ່າເປັນໄປໄດ້ນີ້ ຊິແມ່ນວ່າຊິເອົານາງໃບນະມາຫຼິ້ນ MV ນຳນະ. ປາໂທ້ ເອົານາງໃບຄົນດັງ ມັນກໍຄັກເລີຍເນາະອາຈານເນາະ. ມັນເພງນີ້ ມັນຢາກເພງໄປປະເພດນັ້ນນະ. ອໍ. ແລ້ວແຫຼະ ແລ້ວເດີນ ເອົາເວົ້າງ່າຍໆຊະ ແລ້ວຊິຍົກທີມໄປແຕ່ທ່າຫີນຮັ່ງພີ້ ແລ້ວຊິນັດກັບບ່າວນ້ອຍ ກໍມັນ ແຕ່ວ່າວິວຢູ່ໃນບ້ານນີ້ ໜຶ່ງເດີ ບ່ອນທີ່ມັກທີ່ສຸດເດ້ ໝາຂອງບ່າວນ້ອຍຫັ້ນ ທັງໝົດນັ້ນແມ່ນຊິເອົາເຂົ້າ MV ໝົດ. ແລ້ວກໍງົວ ມີຄວາຍຢູ່ບໍ່ ບ່າວນ້ອຍ? ຄວາຍມີບໍ່ ຢູ່ແຖວບ້ານເຈົ້າ ຍັງຢູ່ບໍ່ຄວາຍ? ມີ ມີອາຈານ ມີຢູ່ຄວາຍ. ແລະ ອັນ ເຮົາ ອັນຄວາຍໂຕຂີ່ໄດ້ມີຢູ່ບໍ່? ຄວາຍໂຕຂີ່ໄດ້ ຈັ່ງວ່າ ກໍຊິມີຢູ່ທາງໃນບ້ານພຸ້ນອາຈານ. ອັນຍາດຕິພີ່ນ້ອງກໍ ເພິ່ນ ຄັນເຮົາເຊົ່າເພິ່ນນີ້ ສົມມຸດວ່າເຮົາເຊົ່ານີ້ ເພິ່ນຊິໃຫ້ເຊົ່າບໍ່? ສົມມຸດເຮົາເຊົ່າເພິ່ນມາພໍຖ່າຍ MV ຊື່ໆນີ້ນະ. ອໍ ໜ້າຊິໄດ້ຢູ່ເນາະ ໜ້າຊິໄດ້ຢູ່ອາຈານ ເຊົ່າເພິ່ນ ມັນກິນອີ່ມ ຍາມແລງແຫຼະ ໃຫ້ມາຖ່າຍເລັກໆນ້ອຍໆ ໄດ້ຢູ່ດອກ ຖ່າຍແຖວເຮືອນແຖວຫຍັງເພິ່ນຫັ້ນນາ. ມັນແນວນີ້ ຢາກເພິ່ງບ່າວນ້ອຍນະ ແນວອັນໜຶ່ງມານີ້ ມັນເປັນນີ້ເດີ ເພງມັນຊິເປັນປະເພດເພງອັນ ເພງແບບອັນ ໜັງຄາວບອຍຫັ້ນນະ. ອັນບ່າວນ້ອຍ ອັນເຄີຍເຫັນບໍ່ ອັນເພງໂກໂບຍຫັ້ນນະ ບ້ານເຮົາໂກໂບຍວ່າແມ່ນຫຍັງ? ໜັງຄາວບອຍນະ ແບບ ຄາວບອຍແຫຼະ ຄາວບອຍ ໃສ່ຊຸດ ຄາວບອຍລະ ຂີ່ຄອຂີ່ຄວາຍ ແມ່ນລະ ຊັ້ນນະ. ແມ່ນ ແຕ່ວ່າເຮົາຊິບໍ່ໄດ້ເອົາມ້າ ແມ່ນ ເຮົາຊິເອົາອັນ ເຮົາຊິເອົາອັນຄວາຍແທນມ້າ ເພາະມັນເປັນເພງຕະຫຼົກນະ ບ່າວນ້ອຍ. ໂດຍ. ແລ້ວແຫຼະ ເອົາເວົ້າງ່າຍໆ ຄືຜັກພ້າແມ່ນຫຍັງນີ້ ອັນຢູ່ແຖວບ້ານບ່າວນ້ອຍ ຍັງ ເຂົາຍັງໃຊ້ຢູ່ບໍ່ ຜັກພ້າບໍ່ ສະດຸ້ງບໍ່ ແບບຊີ້ນະ? ຜັກພ້າ ສະດຸ້ງນີ້ ສະດຸ້ງ ຈັ່ງວ່າອາຈານຊິມີບໍ່ ສະດຸ້ງນີ້? ບໍ່ຍາກເດ້ ຢູ່ບ່ອນໃດກໍດີ. ໂດຍ. ແຕ່ວ່າ ມີບໍ່ ໄຖ ເດ້ ໄຖ ອັນໄຖເກົ່າໆເຮົານີ້ ພໍມີຢູ່ບໍ່ແຖວນັ້ນ? ໂອ້ ໄຖນີ້ມີບໍ່ເນາະ? ບໍ່ມີດອກເນາະ ທະເລເນາະ. ຮ້າງກະຢ່າມັນນະ. ດຽວຊິຊອກຫາເບິ່ງໄຖນີ້. ເປັນຄາດເປັນໄຖ ແລ້ວແຫຼະ ອັນແຖວນັ້ນບ່ອນໃດແດ່ຂີ້ຝຸ່ນເງະ ແລະແຖວໃກ້ນາບ່າວນ້ອຍມີບໍ່? ແຕ່ວ່າເຮົານີ້ບໍ່ຢາກໃຫ້ເຫັນ ອັນໜຶ່ງລະບໍ່ຢາກໃຫ້ເຫັນທາງຍ່າງ, ສອງມາເຮົາບໍ່ຢາກເຫັນອັນເຮືອນກໍ່, ສາມມາເຮົາບໍ່ຢາກ ມີ ມີ ເຮົາຢາກໄດ້ທາງແດງນະ ມີ. ເຮົາທາງແດງຫຼືທາງຝຸ່ນ? ແມ່ນ ມີຫຼາຍໆແຫຼະອາຈານເອີຍ ທາງນະ ບ່ອນເຂົາເຮັດອ້ອຍເຮັດຫຍັງ ອັນນີ້ໂທດເດີ ໂທດເດີ ໂທດເດີນ້ອຍເດີ ເພາະວ່າ ໂທດເດີ ອັນນີ້ເຮົາ ເປັນຫຍັງເຮົາຈັ່ງເຂົ້າ ເພາະເປັນຫຍັງເຮົາຈັ່ງເຂົ້າເຖິງເນື້ອໃນເລີຍ ເພາະວ່າກໍຄືຜູ້ຂ້ານີ້ກໍເຄີຍຕິດຕາມອັນບ່າວນ້ອຍມາ ແລ້ວຄືເຮົາເຄີຍລຶ້ງກັນຫັ້ນນະ. ໂດຍ. ລາງເທື່ອນີ້ ລາງເທື່ອກໍຢາກເວົ້າລ່ວງໄປເລີຍນະ ຜູ້ຂ້ານີ້ນະ ຢາກເວົ້າໄກໄປໂພດຫັ້ນນະ ຄືກັບວ່າເຮົາຄືລຶ້ງກັນແຕ່ດົນ ເພາະໄດ້ຕິດຕາມບ່າວນ້ອຍມາຕະຫຼອດຫັ້ນນະ. ໂດຍ ໂດຍ. ແລະກໍຊິຖາມມັນມາຍອກມາແຍກນີ້ນະ ຢາກຖາມວ່າ ຖ້າວ່າພໍຮອດມື້ມາ ໝໍຊິມາແລ້ວນັ້ນ ແມ່ນ ຢາກອາໄສບ່າວນ້ອຍແຫຼະ ຊອກສະຖານທີ່ຫັ້ນນະ. ໂດຍ ໂດຍ ຊິໄດ້ຢູ່ດອກ ເປັນຫຍັງ ແຖວແກ້ງກະເບົາ ໄດ້ຢູ່. ເປັນຫຍັງທີ່ຢາກໃຫ້ບ່າວນ້ອຍຊອກສະຖານທີ່? ໜຶ່ງມາ ບ່າວນ້ອຍກໍເປັນຄົນທີ່ມັກໄປບ່ອນນັ້ນບ່ອນນີ້ ຄືຊິເຫັນບ່ອນໃດມັນງາມ. ຄັນພວກເຮົາຊິໄປຊອກເອງ ມັນອາດຈະເປັນໄປບໍ່ໄດ້. ໂດຍ ແລະຊິໄປຖາມຄົນຢູ່ແຖວອື່ນ ມັນກໍເປັນບໍ່ໄດ້. ມັນຕ້ອງຄົນທີ່ວ່າຄືເອກະລັກຂອງບ່າວນ້ອຍນີ້ ເປັນຜູ້ຄົນມັກໄປມັກມານະ. ແຕ່ວ່າໜຶ່ງມານີ້ ແນວນີ້ຢາກໄດ້ຫັ້ນ ເດືອນ 12 ນີ້ ບ່ອນໃດທີ່ວ່າມີຂີ້ຝຸ່ນໄງ່ກຸ້ມ ມັນມີຢູ່ບໍ່? ຫຼາຍໂພດ ມີແຫຼະອາຈານ ຫຼາຍໂພດແຫຼະ ທາງລົດທ່ຽວນີ້ ຝຸ່ນນີ້. ບໍ່ ແຕ່ວ່າບໍ່ໃຫ້ເປັນພະທາງຢາງ. ທາງແດງ ທາງແດງ ທາງຂີ້ຊາຍນີ້. ທາງ ຂີ້ຊາຍແຫຼະ. ຂີ້ຊາຍ ມັກທ່ຽວ ມັກຫຼາຍທີ່ສຸດແຫຼະ ມັນເປັນທຳເລ ມັນຢາກຄືກັບທາງເຂົ້າຜີປ່າຊ້າ ບ່ອນນາງໃບເພິ່ນໄປຝັງລູກເພິ່ນ ມັກແບບນັ້ນເດ້. ມີຫັ້ນແຫຼະອາຈານ ທາງຊາຍເດ້ ມີ ມີ ຫຼາຍ ທາງແບບທຳມະຊາດ. ໂດຍ ໜຶ່ງ ທາງທຳມະຊາດ ສອງ ມາແລ້ວ ຖ້າວ່າຖຽງນາ ມາໝາຍໄວ້ໃຫ້ແດ່ ຖຽງນາທີ່ວ່າ ຫຼືວ່າຕູບທີ່ວ່າບໍ່ໃຫ້ມີສັງກະສີແມ້ແຕ່ກະແຜ່ນໜຶ່ງຫັ້ນນະ. ຖຽງນາຮ້າງບໍ່? ຖຽງນາຮ້າງ ແມ່ນລະ. ມີຖຽງນາຮ້າງກໍມີຢູ່. ໜຶ່ງ ຖຽງນາຮ້າງ ສອງ ມາ ໝາຍຄວາມວ່ານະ ທາງຂີ້ຝຸ່ນ ສີ່ ມາ ລະໝາຍຄວາມວ່າບ່ອນໃດມັນ ຢາກໃຫ້ ຢາກອາໄສ ຢາກຂໍເພິ່ງເດີ ເວົ້າແລ້ວກໍຊິຂໍເພິ່ງເລີຍໄດ໋. ໂດຍ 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 ຢາກໃຫ້ມາ ບ່າວນ້ອຍນີ້ຈົດໄວ້ໂລດວ່າ ໜຶ່ງ ຖຽງນາຮ້າງຢູ່ບ່ອນໃດ ເວລາເມືອເຮົາໄດ້ປະສານງານກັນເລີຍນະ ບ່າວນ້ອຍ. ໂດຍ ໂດຍ. ສອງມາ ໝາຍຄວາມວ່າຫົນທາງຂີ້ຝຸ່ນ ເພາະວ່າໃນເວລາເຮົາຖ່າຍທຳຫັ້ນນະ ມັນຊິໄດ້ຫວ່ານຂີ້ຝຸ່ນກຸ້ມເດີ. ຄັນບ່າວນ້ອຍຮູ້ຈັກໜັງໂກບອຍຫັ້ນນະ ໂກບອຍຕົວະເພິ່ນເອີ້ນບ້ານເຮົາ ໜັງຄາວບອຍ. ຄາວບອຍເນາະ ຄາວບອຍ ຄາວບອຍ. ເວລາເຂົາອອກຈາກບ້ານນັ້ນ ມັນມີກໍໄຜ່ແມ່ນຫຍັງ ຫຼືວ່າຕົ້ນຕານ ຫຼືວ່າກໍໄຜ່ບ້ານບໍ ກໍໄຜ່ຫຍັງ ທີ່ວ່າເອກະລັກເກົ່າໆ ແລ້ວເຮົາຈະໄດ້ຫວ່ານຂີ້ດິນນະ ບ່ອນເຮົາໄດ້ຂຽນນີ້ນະ ຫວ່ານຂີ້ດິນກຸ້ມຂຶ້ນນະ. ແປວ່າ ຖ້າວ່າມີຄວາຍຫັ້ນ ພະເອກອັນ MV ເຮົານະ ແຕ່ວ່າຕຽມກັນໄວ້ແລ້ວ ໄດ້ຢາກໃຫ້ຂີ່ຄວາຍຫັ້ນນະ. ພະເອກ MV ຊິເອົາບ່າວເທີດບໍ່ ພະເອກ MV? ບໍ່ ແນວນີ້ ເພງມັນມີຢູ່ສີ່ເພງຊິໄດ້ຖ່າຍທຳນີ້ ແຕ່ວ່າບໍ່ຮູ້ວ່າຊິໄປຖ່າຍໃສ ແຕ່ວ່າເພງຈຸດອັນທີ່ວ່າຊິມາບ້ານບ່າວນ້ອຍ ແມ່ນປະເພດເອົາແບບທຳມະຊາດແທ້ໆຫັ້ນນະ ງາມໆ ທຳມະຊາດແບບບູຮານເຮົາ ແລະ ແຕ່ວ່າບ່າວເທີດສາວໃບນີ້ ແມ່ນຢາກເອົາເຂົ້ານຳຢູ່ໃນ ມາຖ່າຍທຳນຳ ຊິເອົາເພິ່ນເຂົ້າໄດ໋. ໂດຍ. ອັນນີ້ກໍຂຶ້ນກັບບ່າວນ້ອຍເດີ ອັນນີ້ຫັ້ນ ຖ້າແມ່ນຢາກມອບໃຫ້ບ່າວນ້ອຍເປັນຜູ້ຮັບຜິດຊອບເດີ. ໂດຍ ໂດຍ. ເພາະວ່າຄິດໄປຄິດມາ ຢາກຂຽນຮອດເພງໃຫ້ນາງໃບຮ້ອງພຸ້ນນະ ບ່າວນ້ອຍ. ປາ ໂຕນີ້ແຫຼະແຮ່ງຄັກອາຈານເອີຍ. ຈັກວ່າຈັກຊິເຮັດຈັ່ງໃດ ແຕ່ວ່າອັນນີ້ຜູ້ຂ້ານີ້ບໍ່ແມ່ນວ່າຊິວ່າຫາກຳໄລເດ້ ຄັນແມ່ນເຮັດແລ້ວກໍຊິໃຫ້ມອບໃຫ້ບ່າວນ້ອຍໄປແຈກເຂົ້າຢູ່ໃນຢູທູບຂອງບ່າວນ້ອຍໂລດ. ນີ້ບໍ່ໄດ້ແມ່ນເຮັດເພື່ອຫາລາຍໄດ້ຫຍັງໃດ ແມ່ນເຮັດເພື່ອບັນເທີງ. ໂດຍ ໂດຍ ໂດຍ. ສະນັ້ນຈັ່ງວ່າ ຄືກັບອັນແຟນຂອງບ່າວນ້ອຍນະ ກໍຊິໄດ້ແຕ່ງຕົວນຳກັນນັ້ນແຫຼະ ແລະບາງທີນີ້ ແມ່ບ່າວເທີດນີ້ກໍມັກໃນເອກະລັກຂອງລາວ ແບບບູຮານຫັ້ນນະ ບາງ ຊິບໍ່ໃຫ້ລາວແຕ່ງໜ້າແຕ່ງຕາແບບນີ້ ເຮົາເວົ້າກັນກ່ອນດອກ ແບບງ່າຍໆ ເພາະວ່າເຫັນ ເນາະ ເຫັນຢູ່ໃນຄລິບເດ້ ວາດພາບເດ້ ເຫັນຢູ່ໃນຄລິບຂອງບ່າວນ້ອຍຖ່າຍມື້ເຊົ້ານີ້ນະ ຕື່ນມາ ມາເບິ່ງ ແມ່ບ່າວເທີດຊຸກລໍ້ ແລະມີງົວຕາມຫຼັງ ໂອ້ ໂຕນີ້ສະເທືອນໃຈຫຼາຍ. ແປວ່າມັນຕ້ອງໃຈນະ ທີ່ວ່າ ໂອ້ ເຮົາລະວາດພາບ ເສຍແນວດຽວຢູ່ ເພິ່ນວ່າ ກໍບໍ່ໄດ້ເຈດຕະນາເນາະ ແຕ່ວ່າເພິ່ນເດີນນະເທີະທາງຍ່າງຫັ້ນນະ. ໂດຍ. ທາງຍ່າງບັກຕອຍ ມັນໂລດມາທຳລາຍປຶບ ຖ້າຫາກວ່າແມ່ບ່າວເທີດໄດ້ໄປຍ່າງຍ້ອນ ໂອ້ຍ ເຈົ້າຂອງຊິເຮັດຮູບບັນທຶກໄວ້ເລີຍນະ. ມັນກະ ມັນກໍມີແຫຼະອາຈານ ແບບທາງຊິຊາຍໄປນາລາວມີ. ດຽວມື້ໜ້າກ່ອນເນາະ. ເອີ ມື້ໜ້າ. ແຕ່ວ່າລາວກໍມີເອກະລັກເດີ ບ່າວນ້ອຍເດີ ອັນແມ່ບ່າວເຕີນີ້ມີເອກະລັກໃນ ເອົາສະແດງນຳໄດ້. ໂດຍ. ຢູ່ປະກອບສ່ວນ ມັນຊິມີພວກບູຮານແມ່ນຫຍັງນີ້ນະ ແປວ່າເຮົາບໍ່ໄດ້ເອົາພວກ ອັນນີ້ເດີ ຜູ້ຂ້ານີ້ແມ່ນຫຼີກເວັ້ນທີ່ສຸດ ທີ່ວ່າຊິເອົາພວກອາຊີບຫັ້ນນະ ພວກສະແດງ MV ອາຊີບ ແລ້ວປະແປ້ງນ້ຳແດງກັນວື່ນວັ່ນວື່ນວັ່ນ ເພາະວ່າເພງເຮົາ ເພງຊຸດນີ້ເຮົາຊິໄດ້ເຮັດແບບອັນ ແບບໜັງບູຮານ ຄາວບອຍ ວ່າຊັ້ນຊະ ຄາວບອຍຫັ້ນລະ ແລະ ນຸ່ງເຄື່ອງ ພວກເຮົາຊິຕຽມໃຫ້ດອກເຄື່ອງອັນ ເຖິງບາງທີກໍບ່າວນ້ອຍມັນກໍຊິເຂົ້າໄປນຳກັນຫັ້ນແຫຼະ ໃນສາກຫັ້ນນະ. ໂດຍ ໂດຍ. ແຟນຂອງບ່າວນ້ອຍມັນຊິເອົາເຂົ້າໝົດ ເພື່ອເປັນສັນຍາ ເພື່ອເປັນອະນຸລັກສັນຍະລັກຂອງໃຜຂອງມັນນະ ເປັນການບັນທຶກຊີວິດວ່າຊັ້ນຊະ. ໂດຍ. ແຕ່ວ່າທຸກສາກກໍຊິບໍ່ງ່າຍ ບໍ່ຍາກດອກ ແບບວ່າເຮົາເອົາກັນແບບງ່າຍໆ ແລະ ເພາະວ່າ ແບບງ່າຍໆ ບ້ານໆ ເນາະອາຈານເນາະ. ແບບບ້ານໆ ແຕ່ວ່າບ້ານໆ ທີ່ວ່າຖືກລືມຫັ້ນນະ. ໂດຍ. ແຕ່ວ່າອັນນີ້ກໍເຄີຍໄດ້ໄປປະຊຸມແຕ່ລະຄັ້ງ ກ່ຽວກັບວົງການສິລະປິນລາວເຮົານີ້ ກັບອັນໝູ່ຄູ່ຢູ່ແຖວນີ້ນະ ກໍໄດ້ເຄີຍເວົ້າອອກມາ ແຕ່ວ່າລາງເທື່ອເຂົາກໍວ່າເຮົາຄິດວ່າເຮົານີ້ເປັນຄົນບູຮານໂພດຫັ້ນນະ. ໂດຍ. ແຕ່ວ່າເຂົາເຈົ້າລືມຄິດໄປວ່າ ສິ່ງທີ່ເຮົາຢາກເຮັດນີ້ ອີກ 20 ປີຂ້າງໜ້າເຮົາຈະບໍ່ເຫັນແລ້ວ. ແມ່ນຫັ້ນແຫຼະອາຈານເອີຍ ຫາຍາກເດ້. ທຸກຢ່າງຊຸມນີ້ມັນຊິຫາຍໄປໝົດ ມັນຊິຫາຍໄປໝົດ. ອັນນັ້ນແຫຼະຈັ່ງວ່າ ດຽວນີ້ເຮົາຈັ່ງວ່າ ຄືບ່າວນ້ອຍກໍຜູ້ໜຶ່ງ ກໍຖືວ່າຢູ່ໃນວົງການຢູທູບນີ້ ກໍຖືວ່າຢູ່ໃນວົງການສິລະປິນຄືກັນ. ມັນກໍເປັນວົງການສິລະປິນຄືກັນ ວົງການຢູທູບນີ້. ໂດຍ. ສະນັ້ນຈັ່ງວ່າບ່າວນ້ອຍໄປຖືກທາງແລ້ວ ທີ່ວ່າເຮັດຢູທູບ ມັນຄັກແລ້ວ ຄັກແລ້ວ. ກໍບ່າວນ້ອຍກໍເຮັດໄປຊື່ແຫຼະອາຈານເອີຍ ໜຶ່ງມາທີ່ເຮັດຢູທູບ ກໍໜຶ່ງມາກໍຢາກຊ່ອຍເຫຼືອຄົນທີ່ດ້ອຍໂອກາດ ຢາກຊ່ອຍເຫຼືອຄົນທີ່ ແມ່ນໆ ບໍ່ມີ. ແມ່ນ ດີແລ້ວ ມີແນວຄິດທີ່ດີທີ່ສຸດ ສຳຄັນທີ່ສຸດ. ຄືບ່າວນ້ອຍ ແບບບ່າວນ້ອຍ ຄືບ່າວນ້ອຍໃນເຮືອນບ່າວນ້ອຍກໍມີທຸລະກິດເຮັດແບບ ພໍໄດ້ຈຸນເຈືອຄອບຄົວ ຫຼັງຈາກໄດ້ເງິນໄດ້ຄຳມາ ກໍບ່າວນ້ອຍກໍຊິໄປຖ່າຍທຳ ໄປຖ່າຍເຂົາ ແບບເຮົາມີສ່ຳໃດເຮົາກໍໃຫ້ເຂົາສ່ຳນັ້ນຫັ້ນນະ ສ່ຳກຳລັງເຮົາໃຫ້. ຄັກແລ້ວ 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 ສືບຕໍ່ ສືບຕໍ່ ບ່າວນ້ອຍ ສືບຕໍ່. ໂດຍ. ເມື່ອເຮົາຈັ່ງຄ່ອຍລົມກັນດອກ ແມ່ນຫຍັງກໍດີ ອັນຂັ້ນຕໍ່ໄປຫັ້ນນະ. ບ່າວນ້ອຍ ແລະ ເມຍກໍມັກ ເມຍກໍມັກໄປແບບນີ້ຫັ້ນນະ. ນີ້ ດີແຫຼະ ຈັ່ງວ່າຊິໃຫ້ເພິ່ນ ບາງທີນີ້ຊິໃຫ້ເປັນເຂົ້າ MV ເປັນນາງເອກກໍໄດ້ເດ້ ມີເພິ່ນບ່າວນ້ອຍເດ້. ເພາະວ່າເຮັດຢູທູບກໍເຮັດແບບໜຶ່ງມາກໍເຮັດແບບນີ້ແຫຼະ ບໍ່ໄດ້ວ່າຫຍັງ ວ່າຢາກໄດ້ເງິນໄດ້ຄຳຫຼາຍດອກອາຈານ ຖາມວ່າໄດ້ເງິນ ມັນບໍ່ພໍໄດ້ ແຕ່ວ່າໜຶ່ງມາເຮົາກໍຢາກເຮັດດ້ານ ເຮັດແບບດ້ວຍຫົວໃຈຫັ້ນນະອາຈານ ເຮັດດ້ວຍຫົວໃຈ. ເຂົ້າໃຈ ເຂົ້າໃຈ ຜູ້ຂ້າເຂົ້າໃຈທີ່ສຸດເລື່ອງວົງການນີ້ ເພາະວ່າຜູ້ຂ້າໄດ້ຢູ່ໃນວົງການນີ້ມາເປັນຫຼາຍສິບປີແລ້ວ. ບໍ່ມີໃຜລວຍດອກ ມີຕັ້ງແຕ່ພວກເຂົາລວຍຫັ້ນ ໝາຍຄວາມວ່າ ຄືຢູ່ເມືອງໄທເຂົາລວຍກັນແທ້. ນີ້ ອັນເຮົາເຮັດອັນນີ້ກໍພໍໄດ້ແຕ່ຈຸນເຈືອ ຫຼືວ່າການຄ່າເດີນທາງ ຄ່ານັ້ນຄ່ານີ້ຊື່ໆດອກ. ຄືຜູ້ຂ້ານີ້ເຂົ້າໄປຈຳຈົນບໍ່ແມ່ນວ່າເວົ້າດອກ ເຖິງວ່າຢູ່ໃນວົງການຂອງອັນພວກອັນອັດສຽງສະຫຍາມ ອັດສະຫຍາມພຸ້ນນະ ເຂົ້າໄປນະ. ໂດຍສະເພາະກໍດຽວນີ້ກຳລັງ ອັນພອນສັກ ສ່ອງແສງ ຮູ້ຈັກບໍ່? ໂດຍ ຮູ້ຈັກອາຈານ ບ່າວນ້ອຍ ບ່າວນ້ອຍຮູ້ເບິດແຫຼະ ຫຼາຍຄົນ ສິລະປິນ ເພາະວ່າບ່າວນ້ອຍກໍ ບ່າວນ້ອຍກໍ ມັນມີເພງ ມີເພງຊິສົ່ງໃຫ້ເບິ່ງດອກເດີ ເພງທີ່ວ່າຜູ້ຂ້າຂຽນແຕ່ງໃຫ້ອັນພອນສັກ ສ່ອງແສງ ເປັນເພງສຸດທ້າຍ ເປັນເພງສຸດທ້າຍທີ່ວ່າພອນສັກ ສ່ອງແສງອັດແລ້ວ ແລ້ວກະພອນສັກ ສ່ອງແສງຕາຍ. ໂດຍ. ແມ່ນເພງຜູ້ຂ້ານີ້ເດ້. ໂດຍ ໂດຍອາຈານ. ແລະຫຼາຍຄົນເຂົາຄິດວ່າຜູ້ຂ້າເປັນຄົນໄທ. ເຂົາ ດຽວນີ້ອັນແຟນເພງຂອງພອນສັກ ສ່ອງແສງ ບໍ່ໄດ້ຄິດໄດ້ວ່າເປັນເພງນີ້ແມ່ນເພງລາວ ເປັນຄົນລາວແຕ່ງຫັ້ນນະ ແຕ່ວ່າມີຜູ້ເຂົາຮູ້ຈັກທີ່ວ່າເຂົາເຄີຍເຫັນກັບຜູ້ຂ້າ ເຂົາກໍຂຽນລົງຢູ່ໃນຄອມເມັນຢູ່ວ່າ ແມ່ນອາຈານຄົນລາວແຕ່ງ ເຂົາເຈົ້າ ແຕ່ວ່າສຳລັບຄົນຝັ່ງນັ້ນ ເຂົາເຈົ້າບໍ່ຈັກໄດ້ວ່າ ແຕ່ຕໍ່ມາກໍມີເພງທີ່ວ່າແຕ່ງໃຫ້ ມັນມີພີ່ນ້ອງມາ ອັນ ພີ່ນ້ອງຄົນຂອນແກ່ນເຮົານີ້ແຫຼະ ພີ່ນ້ອງຝັ່ງຄົນອີສານເຮົາເນາະ ມັນກໍ ໂດຍ ລາວກັບອີສານມັນກໍດຽວກັນແລ້ວຢູ່ແລ້ວ. ແມ່ນ ມັນພາສາອັນດຽວກັນແຫຼະອາຈານ ສ່ວນຫຼາຍກໍ ຈັ່ງວ່າ ອັນນັ້ນແຫຼະ ຈັ່ງວ່າ ແລ້ວກໍມີລາວຢູ່ ແລ້ວກໍເລີຍມາຮ້ອງເພງ ຊິສົ່ງໃສ່ເຟສບຸກອັນບ່າວນ້ອຍ ໃຫ້ບ່າວນ້ອຍຟັງນຳດອກ. ໂດຍ. ເພງຂອງພວກອັນຢູ່ເມືອງໄທ ແຕ່ວ່າເພງເມືອງລາວຫັ້ນກໍຕິດຕາມ ຄັນວ່າຕິດຕາມໄປກໍມີຫຼາຍຢູ່ດອກ ນັກຮ້ອງກໍຢ່າມັນແຫຼະ ເປັນເລື່ອງຂອງເພິ່ນຊະ ໂຕນັ້ນຫັ້ນ ເຮົາມາເວົ້າເລື່ອງຂອງພວກເຮົາວ່າ ໂດຍ ເດືອນ 12 ນີ້ແມ່ນຢາກຈອງບ່າວນ້ອຍໄວ້ ຢາກໃຫ້ເປັນຫຼັກໃຫ້ຫັ້ນແຫຼ້ວ. ໂດຍ ວ່າງຢູ່ອາຈານເອີຍ ເດືອນ 12 ພໍດີບ່າວນ້ອຍກໍແລ້ວເຂົ້າແລ້ວນ້ຳ. ເອີ ຢາກໃຫ້ບ່າວນ້ອຍ ສະນັ້ນຈັ່ງວ່າ ນອກຈາກຫັ້ນ ນອກຈາກນີ້ແລ້ວ ຢາກໃຫ້ບ່າວນ້ອຍຈົດໄວ້ ບ່ອນໃດທີ່ເຮົາຊິໄປ ສົມມຸດວ່ານາໃຕ້ ນາເໜືອບໍ ບ່ອນໃດທີ່ວ່າ ຄືເຮົາເວົ້າກັນນະ ໜຶ່ງ ບ່ອນໃດມັນມີຖຽງຮ້າງຫັ້ນນະ. ໂດຍ. ບ່ອນໃດມີຖຽງນາຮ້າງ ບ່ອນໃດທີ່ມີຖຽງນາຮ້າງ ບ່ອນໃດທີ່ມີໜອງທີ່ວ່າແບບອັນຊຶມຊາບ ແບບທີ່ວ່າແບບບູຮານບູຮານ ກໍຢາກໃຫ້ໝາຍໄວ້ແດ່ນະເຈ້ຍຫັ້ນນະ. ໂດຍ. ບໍ່ຢາກໃຫ້ໄກຈາກວົງລັດສະໝີ ອັນບ້ານບ່າວນ້ອຍວ່າຊັ້ນຊະ. ບັດນີ້ໄປຮອດແກ້ງກະເບົາຈັກຫຼັກຈາກບ້ານບ່າວນ້ອຍໄປນີ້? ປະມານ 9 ຫຼັກອາຈານ. ໂອ້ ບໍ່ໄກດອກ ແຕ່ປະມານສ່ຳນີ້ຫາກ ແຕ່ວ່າເອກະລັກຂອງເພງນີ້ ເຮົາປາສະຈາກ ບໍ່ຢາກເອົາເປັນແຫຼ່ງທ່ອງທ່ຽວເພິ່ນ ແລະກະໜຶ່ງມາ ເພາະວ່າມັນການແຫຼ່ງທ່ອງທ່ຽວມັນເປັນການອັນຄືເພິ່ນປູກ ເພິ່ນກະປຸກຕູບ ເພິ່ນກະປຸກອີ່ຫຼີຫັ້ນນະ ເພິ່ນປຸກແບບທຽມຫັ້ນນະ ຄັນປຸກຕູບຢູ່ບ່ອນແຫຼ່ງທ່ອງທ່ຽວຫັ້ນນະ ແລະຄົນມັນກະເຫັນໂລດ ແລະເຮົາຢາກໄດ້ຖຽງນາຮ້າງ ຄືບ່າວນ້ອຍວ່າຫັ້ນແຫຼະ ຫຼືວ່າຕູບ ມື້ເຊົ້ານີ້ບ່າວນ້ອຍຖ່າຍໄປຫັ້ນນະ ມີຕູບໂຕໜຶ່ງນັ້ນ ເຂົາຊິຈົ່ງໄວ້ຢູ່ບໍ່? ໂອ້ ຄັກຢູ່ໃດ໋. ຕູບໂຕໃດອາຈານ? ຕູບຈາກອັນບ່ອນແມ່ບ່າວເທີດຈູງງົວກາຍໄປນະ. ອໍ. ຈັກລາວຈູງກາຍ ຕູບອັນເຂົາຂາຍເຄື່ອງແຄມທາງ ຂາຍດອກກະຈອກ ກະຈອກກະຈຽວຫັ້ນນະອາຈານ ຫັ້ນນະ. ເອີ ມັນລົ້ມລົງຫັ້ນນະ ມັນລົ້ມລົງແລ້ວນະ ຄືວ່າ. ເຮົາໄປຫາເອົາຖຽງນາກໍໄດ້ ຖຽງນາແບບອັນບ່ອນນາຮ້າງກໍມີຫຼາຍຢູ່. ໝາຍວ່າແນວບໍ່ຮ້າງກໍຢ່າດອກ ແຕ່ວ່າບໍ່ໃຫ້ເປັນ ບໍ່ໃຫ້ມຸງສັງກະສີຫັ້ນນະ. ໂດຍ. ແລະກັບອັນກອງເຟືອງຫັ້ນ ຄັນວ່າບ່າວນ້ອຍຢາກອັນ ມັນບໍ່ມີລານດອກດຽວນີ້ເນາະ ບ້ານເຮົາເນາະ. ໂອ້ ບໍ່ມີ ບໍ່ມີ ມີແຕ່ຢູ່ນາບ່າວນ້ອຍແຫຼະ ປັ້ນຢູ່ນາ ກອງເຟືອງໃຫ້ງົວກິນຢູ່ທົ່ງນາ. ອັນກອງເຟືອງທີ່ວ່າເພິ່ນເຮັດໄປຄືແຕ່ກີ້ ເປັນກອງ ບໍ່ມີບໍ່? ເປັນຄືເພິ່ນກໍ່ເຮັດຄືທາດນີ້ນະ. ອໍ ແບບທາດແບບຈຸກໆ ເປັນແບບອັນກຸບຂຶ້ນນີ້ນະ ບໍ່ມີແລ້ວອາຈານ. ເອີ ຄູ່ມື້ນີ້ ບໍ່ມີເນາະ. ໂອ້ຍ ແມ່ນ ເສຍດາຍເດ້. ນີ້ເຫັນບໍ່ ມັນເປັນຈັ່ງໃດບາດນີ້ແຫຼະ ເຮົາໄປເວົ້າສູ່ລູກສູ່ຫຼານຟັງ ເຂົາກໍບໍ່ເຂົ້າໃຈເດ້ຫັ້ນ ໂຕນີ້ຫັ້ນນະ. ບໍ່ຮູ້ແຫຼະ ຂະໜາດລານຊິຕີເຂົ້າຍັງບໍ່ຈັກຊ້ຳ ເອົາຂີ້ງົວຂີ້ຄວາຍໄປປູຕະກີ້ ແຕ່ພໍ່ແຕ່ແມ່ເນາະ. ອັນນີ້ແຫຼະ ຈັ່ງເຮົາພາກັນຮັກສາເດີ ບ່າວນ້ອຍເດີ. ອັນນີ້ ອັນທີໜຶ່ງ ອັນທີສອງກໍຄວາຍເດີ ຄັນຄວາຍ ຄັນໄດ້ຄວາຍດອນແຮ່ງດີ ຖ້າພໍມີຫັ້ນນະ. ໜ້າຊິມີຢູ່ອາຈານ ເຫັນຢູ່ຄວາຍດອນໃນບ້ານຍັງຫຼາຍຢູ່. ແຕ່ວ່າພໍຂີ່ໄດ້ເດ້ ເພາະວ່າຢາກເອົາຜູ້ນັກສະແດງເຮົານີ້ຂຶ້ນໄປຂີ່. ໂດຍ ໂດຍ. ດຽວບ່າວນ້ອຍຊິໄປຖາມເບິ່ງວ່າຂີ່ໄດ້ບໍ່ຄວາຍດອນ. ເອີ ສອບເບິ່ງນະ ໂອ້ ແຮງຊິຄັກ. ເອີ ແລະອັນນັກສະແດງເຮົານີ້ຊິບໍ່ມີແມ່ນມືອາຊີບຈັກຄົນດອກ ນັກສະແດງແມ່ນຊິ ແລະມີແນວໜຶ່ງບ່າວນ້ອຍຢາກເວົ້າ ຢາກເວົ້າແນວໜຶ່ງ ມີຢູ່ບໍ່ຄົນທີ່ບ່າວນ້ອຍລຶ້ງ ຜູ້ຍິງທີ່ວ່າບໍ່ໃຫ້ເພິ່ນແກ່ຫຼາຍກໍໄດ້ ເພາະວ່າເພິ່ນຊິດື້ເຮົາບໍ່ໄດ້ ແຕ່ວ່າເປັນໂຕອ້ວນໆນະ ມີຢູ່ບໍ່ຢູ່ແຖວບ້ານບ່າວນ້ອຍນີ້? ໂອ້ ມີແຫຼະອາຈານ ຫຼາຍ. ອ້ວນແທ້ໃດ ອ້ວນທ້ວນອີ່ຫຼີນີ້. ອ້ວນອີ່ຫຼີຫຼໍບໍ? ແມ່ນ ບໍ່ແມ່ນໄດ້ວ່າ ໂອ້ຍ ຄົນຕຸ້ຍຊື່ ບໍ່ແມ່ນ ອ້ວນອີ່ຫຼີຫັ້ນນະ ອ້ວນແບບ ຄົນອ້ວນອາຍຸປະມານຈັກປີອາຈານ? ໂອ້ຍ ກໍ 30 ລົງມາພີ້ແລ້ວ 30 40 ກໍໄດ້. ມີແຫຼະ ມີແຕ່ ມີຢູ່ດອກອາຈານເອີຍ ມີ ຄົນອ້ວນ. ເອີ ຄົນອ້ວນ ຄົນອ້ວນໆນະ ອ້ວນອີ່ຫຼີນະ. ແມ່ນໆ ອ້ວນ ອ້ວນແບບຕະປຸຕະປິຫັ້ນນະ ອ້ວນແບບ ເຂົາເອີ້ນວ່າຕະປຸຕະປິບໍ? ເບິ່ງເດີ ອ້ວນ ອັນ ອ້ວນແບບ ອ້ວນແບບອັນໂອໂລອີເລຍບໍ ພາສາລາວເຮົາເອີ້ນວ່າ. ແມ່ນ ອ້ວນ ອ້ວນແບບ ເຂົາເອີ້ນ ເວົ້າຂໍໂທດນຳ ເຂົາຊິເອີ້ນວ່າຄົນຕຸ້ຍຫັ້ນນະ. ແມ່ນໆ ມີອາຈານ. ບໍ່ແມ່ນໄດ້ວ່າອັນຄົນອ້ວນ ຄັນບ້ານເຮົາສ່ວນຫຼາຍຄັນເອີ້ນກັນຄົນອ້ວນນີ້ ອ້ວນທຳມະດາ ມັນຊິຄົນທຳມະດາ ແຕ່ວ່າ ເອີ ມັນແປວ່າຕົນໂຕສົມບູນຊື່ ແມ່ນໆ. ອັນ ແຕ່ວ່າອັນທີ່ວ່າຜູ້ຂ້າເວົ້ານີ້ແມ່ນຢາກໃຫ້ມັນຜິດປົກກະຕິຫັ້ນນະ. ມີອາຈານ ມີ. ເວົ້າງ່າຍໆ ແບບຄືນາງໃບເຮົານີ້ ລາວກໍ ເຮົາເບິ່ງລາວກໍແບບວ່າເປັນຕາເບິ່ງໂລດນະ ຫັ້ນນະ. ໂດຍ. ລາວສະແດງໄດ້ໃດ໋ ໃບນີ້ ຫາກເປັນຕົວປະກອບໄດ້. ຫາກແຕ່ວ່າຢາກຊິເວົ້າກັບບ່າວນ້ອຍເດີ ຊິບໍ່ແມ່ນວ່າຊິຈ້າງລາວ ແຕ່ຊິເຮັດເພງໃຫ້ລາວຊື່ໆນີ້ ລາວຊິເອົາໄປໃສ່ໂລທູບໃຜກໍແລ້ວແຕ່ລາວ. ໂດຍ. ຢາກໃຫ້ລາວມີເພງເພງໜຶ່ງ ແຕ່ວ່າດົນຕີນີ້ຊິຈ່າຍໃຫ້ລາວ. ໂດຍ. ເວົ້າງ່າຍໆ ເພງຊິແຕ່ງໃຫ້ລາວ ດົນຕີຊິຈ່າຍໃຫ້ລາວ ບາງທີຊິເອົາອັນດົນຕີນີ້ ໂອ້ ແຕ່ວ່າລາວຊິຈັ້ງໂຕຢູ່ນຳເຮົາໄດ້ບໍ່ ບ່າວນ້ອຍ ກະເບິ່ງ ຫາກແຕ່ວ່າບ່າວນ້ອຍຊິເອົາຢູ່ ຕາມເບິ່ງນີ້. ພໍໄດ້ຢູ່ອາຈານເອີຍ ພໍໄດ້ຢູ່ ຄັນມີບ່າວເທີດ. ແຕ່ຢາກໃຫ້ລາວຮ້ອງຈົບເທື່ອນະ. ໄດ້ ໄດ້ອາຈານ ມີຜົວລາວຢູ່ນຳ ລາວຢູ່ໄດ້ສະບາຍ ຄັນບໍ່ມີຜົວແລ້ວ ລາວຫາຜົວລາວ ລາວແພງຜົວລາວ. ເອົາຈັ່ງຊີ້ຊະເນາະ ບ່າວນ້ອຍເນາະ ຊິເປັນໄດ້ກະຢ່າ ສອງຄົນເຮົານີ້ລອງເບິ່ງ ມາປຸງແຕ່ງສາວໃບຂຶ້ນເລື່ອງເພງເນາະ. ໂດຍ ເອົາໄປນັ້ນ ໄດ້ ໄດ້ອາຈານ. ຊິອາໄສອັນ ແຕ່ວ່າຜູ້ຂ້ານີ້ເຊື່ອໝັ້ນບ່າວນ້ອຍທີ່ສຸດເດ້. ໂດຍ. ເຊື່ອໝັ້ນຢູ່ບໍ່ໄດ້ ເຊື່ອໝັ້ນວ່າໃຈອົດ ໃຈອົດ ແລະຜູ້ຂ້າຊິເລີ່ມຂຽນມື້ອື່ນມື້ຮືນີ້ແຫຼະ ແລະຊິຂຽນສົ່ງມາໃຫ້ບ່າວນ້ອຍເອົາທຳນອງໃຫ້ ແລະໃຫ້ບ່າວນ້ອຍສອນໃຫ້ລາວທຳນອງຫັ້ນນະ. ເປັນເພງອັນແບບລູກທົ່ງບໍ່ອາຈານ ຫຼືວ່າເປັນເພງແບບ ແບບງ່າຍໆເດ້ ເອົາແບບງ່າຍໆ ລູກທົ່ງງ່າຍໆ ລູກທົ່ງແບບຄ້າຍໆ ແບບລູກທົ່ງອິນດີ້ບໍ່ ແບບລູກທົ່ງບ້ານນານີ້ບໍ່? ແມ່ນ ລູກທົ່ງແບບລູກທົ່ງບໍ່ອິນດີ້ຫຼາຍ ລູກທົ່ງໝໍລຳດີກວ່າ ລູກທົ່ງປະເພດອັນທີ່ ແຕ່ວ່າຮູ້ຈັກວ່ານາງໃບນີ້ລາວເກັ່ງເລື່ອງລູກທົ່ງອິນດີ້ໃດ໋. ໂດຍ ແມ່ນແຫຼະ ລາວເກັ່ງໃດ໋ອາຈານ. ລາວຮ້ອງເພງອິນດີ້ມາໃດ໋ ແບບອິນດີ້ ແຕ່ວ່າລາວໄປຮ້ອງເພງເຂົາ ແຕ່ວ່າຊິໃຫ້ລາວມາຮ້ອງເພງແຕ່ງໃໝ່ນີ້ ເປັນເພງຂອງລາວເນາະ ຢ້ານລາວ ຢ້ານລາວໃຈບໍ່ອົດເອົາຫັ້ນນະ. ໂດຍ. ເຮົາຕ້ອງປ່ອຍເພງແບບທີ່ວ່າ ແບບຄືບົດຮຽນກັບແບບທີ່ວ່າບົດທ່ອງຂຶ້ນໃຈກັບແບບບົດທ່ອງໃຈງ່າຍໆຫັ້ນນະ. ໂດຍ. ລາວຊິບໍ່ຟຸ້ງຊ່ານນະ ແຕ່ວ່ານາງໃບນີ້ ຖ້າວ່າລາວປົກກະຕິນີ້ ລາວເປັນນັກຮ້ອງອິນດີ້ພຸ້ນໃດ໋. ແມ່ນ. ເບິ່ງລາວຮ້ອງເພງ ບໍ່ແມ່ນທຳມະດາໃດ໋. ສຽງລາວກໍໄດ້ ເອກະລັກລາວໄດ້. ມີແຕ່ຝຶກເລັກໆນ້ອຍໆ ລາວກໍໄດ້ແຫຼະສະບາຍ. ແມ່ນ ມີແຕ່ວ່າອັນ ຊິແຕ່ງເພງງ່າຍໆ ແລ້ວແຫຼະ ຫຼັງຈາກແລ້ວແລ້ວເດ້ ຊິມອບບ່າວນ້ອຍໄດ້ອອກຢູ່ໃນຊ່ອງຢູທູບບ່າວນ້ອຍເລີຍ ໃຫ້ເປັນປະຈຳທູບ ຊ່ອງຢູທູບຂອງບ່າວນ້ອຍເລີຍ. ໂດຍ. ແຕ່ວ່າຜູ້ຂ້ານີ້ຊິເປັນຜູ້ຊອກດົນຕີ ເອົາເພງໃຫ້ ແລະພາລາວອັດ. ໂດຍ. ພາລາວອັດ ແຕ່ວ່າເລື່ອງອັດມັນກໍງ່າຍຢູ່ ບາງທີຊິໃຫ້ລາວອັດຢູ່ກຸງເທບມັນກໍໄດ້ ສົ່ງແຕ່ສຽງໄປຫັ້ນນະ. ໂດຍ. ເພາະວ່າອັນພວກທີ່ວ່າຢູ່ຝຣັ່ງນີ້ສອງຄົນນັກຮ້ອງນະ ແບບຕະຫຼົກນະ ທີ່ວ່າຂຽນໃຫ້ເຂົານີ້ ເຂົາເຈົ້າກໍຊິເມືອພ້ອມກັນ ເຂົາເຈົ້າກໍສົ່ງເມືອອັດຢູ່ກຸງເທບ ຫາກໍອັດລຽບຮ້ອຍ ອັນ ເຂົ້າຮອດອັນ ໝາຍຄວາມວ່າດົນຕີມັນເຂົ້າໄປຮອດອັນ ທຸກສິ່ງທຸກຢ່າງໄດ້ໝົດແລ້ວ ຊາວໄປຫຍັງໄດ້ລຽບຮ້ອຍແລ້ວ ມີແຕ່ວ່າຊິມິກກັນເທົ່ານັ້ນ ຍົກສຽງຂຶ້ນເທົ່ານັ້ນ ດຽວນີ້ຫັ້ນ. ແປວ່າເຂົາເຈົ້າກໍຍັງຊ້ອມກັນ ແປວ່າຊາວດົນຕີ ແປວ່າລຽບຮ້ອຍແລ້ວ. ໂດຍ. ແລະກໍໂດຍເຮົາບໍ່ໄດ້ເມືອດຽວ ມັນງ່າຍຢູ່ ເພາະວ່າທາງຫ້ອງບັນທຶກຢູ່ກຸງເທບ ເຂົາເຈົ້າກໍອັດໃຫ້ແບບງ່າຍໆໂລດນະ. ເຮົາມີແຕ່ໄປອາໄສອັນຫ້ອງບັນທຶກຢູ່ໃນສະຫວັນເຮົາ ມີເຊໂນກໍມີຕິ ເຂົາ ຫ້ອງບ່ອນເຂົາບັນທຶກສຽງ ຄືເຫັນຢູ່ເຂົານັ້ນ. ໜ້າຊິມີຢູ່ອາຈານ ສະຫວັນກໍມີຫ້ອງບັນທຶກ. ເຫັນຢູ່ພວກສະຫວັນ ແຕ່ວ່າຢູ່ແຖວເຊໂນຄືເຫັນເຂົາອອກຢູ່ ມີພວກໝໍລຳເຂົາອັດກັນຫຼິ້ນນະ ເຂົາກໍອັດດີໄດ໋ ຢູ່ເຊໂນ. ມີແຕ່ເດືອນ 12 ແລ້ວອາຈານຊິມານີ້ເນາະ ຕົກລົງກັນເນາະອາຈານ. ແມ່ນ. ໂດຍ. ແມ່ນ ໂອເຄ ມີແຕ່ວ່າໄປຊັ້ນເນາະ ບ່າວນ້ອຍເນາະ. ແປວ່າໃຫ້ຫາຊອກໄປຊີ້ແຫຼະ ແລະ ໂດຍ ບໍ່ຍາກເດີອາຈານເດີ. ບໍ່ຍາກ ບໍ່ຍາກ ສະຖານທີ່ຫຍັງທຸກຢ່າງ. ໂອເຄ ໂອ້ຍ ດີໃຈແຫຼະ ທີ່ວ່າໄດ້ມາພົບບ່າວນ້ອຍນີ້ ບໍ່ແມ່ນເຮົາເວົ້າດອກ ເພາະວ່າເຮົາບໍ່ ຄັນເຮົາໄປຫາ ເມືອຮອດພຸ້ນແລ້ວ ເຮົາຈະໄປວຸ້ນກັນຫາກັນກໍພໍໄດ້ຢູ່ ແຕ່ວ່າມັນ ສະຖານທີ່ມັນຊິບໍ່ຄືອັນເຈົ້າຖິ່ນນະ. ແມ່ນຫັ້ນແຫຼະ ເຮັດນາອີກ ມັນກໍຊິຍາກແຫຼະອາຈານເອີຍ ຄັນວ່ານັ້ນກໍໄດ້ ໂອເຄ ມີຫຍັງ ໂດຍ ມີຫຍັງກະສົ່ງຂ່າວຫາເດີ ບໍ່ມີບັນຫາ. ໂດຍ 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 ອາຈານ. ຄ່ອຍເຮັດຄ່ອຍໄປແຫຼະ ເປັນຫຍັງກໍດີ ແຕ່ວ່າອັນ MV ເຮົານີ້ຊິໄດ້ເອົາເຂົ້າເບິດໄດ໋ ທັງສອງຜົວເມຍໄດ໋ ພວກເຈົ້າໄດ໋. ເປັນຕົວປະກອບກັນແຫຼະ. ໂດຍ ໂດຍ ໂດຍ. ແລ້ວກໍ ໄດ້ ໄດ້ອາຈານ. ຢ່າງຄັນນາງໃບຮ້ອງບໍ່ໄດ້ ກໍບ່າວເທີດນີ້ມັນຍັງກໍຊິເອົາໄປນະ ເປັນທີມຂອງບ່າວນ້ອຍ ແລ້ວກໍໄປກັບພວກ ແນວເວົ້າໄປນະ ພວກອ້ວນນີ້ມີແມ່ນບໍ່ ຢູ່ແຖວບ້ານເນາະ ມີບໍ່? ມີ ມີອາຈານ ມີຢູ່. ມີເດີ ມີຄົນອ້ວນ. ກະເບິ່ງໄດ້ຈັກຄົນ ໃຫ້ອ້ວນຂີ້ດື້ແດ່ໄດ໋. ມີຢູ່ ໜ້າຊິມີຢູ່ອາຈານເອີຍ ຄົນອ້ວນກໍໄດ້ ມີຢູ່ດອກ ຂີ້ດື້ກໍໄດ້. ໂອເຄ ເພາະວ່າຢູ່ທາງທ່າອີ່ຫັງກໍໃຊ່ ເຂົາຫາຈັກສາມຄົນ ຢາກໄດ້ທັງໝົດ ມັນຢາກໄດ້ຫົກຄົນນະ. ໂດຍ. ແປວ່າໃຫ້ໄປຍ່າງ ແປວ່າເປັນຄືກັບອັນພວກຄາວບອຍມັນຍົກທີມອອກຈາກກັນ ແຕ່ວ່າແທນທີ່ເປັນມ້າເຮົານີ້ແມ່ນໝູ່ຝູງງົວຝູງຄວາຍນະ ຝູງງົວບ່າວນ້ອຍກໍຈູງກັນໄປໝົດແລ້ວນີ້. ເອົາເຂົ້າເປັນຝູງໂລດແຫຼະນີ້. ງົວບ່າວນ້ອຍກໍມີຢູ່ ໂອເຄ ໃນເຮືອນ 10 ປາຍໂຕ. ນີ້ ຜູ້ນີ້ຈູງແຖວນັ້ນແຫຼະ. ບໍ່ເອົາພວກເພິ່ນໄປໄກດອກ ເອົາເພິ່ນໃຫ້ບ່ອນເຮົາຊິຈູງ ເອົາຊອກຫາບ່ອນໃກ້ໆຫັ້ນແຫຼະ. ຈູງເປັນແຖວ ທັງໝູທັງໝາ ໂອ້ ແມ່ນເພງເຮົາມັນຊິເປັນລະບົບຕົວນັ້ນນະ ບ່າວນ້ອຍ. ໂດຍ. ເຮົາຢາກໄດ້ແບບນີ້ ໃນ MV ຫັ້ນນະ ຢາກໄດ້ແບບບູຮານ ແບບທີ່ວ່າບ້ານໆເຮົານະ ບ້ານໆເຮົາທີ່ວ່າ ສິ່ງເຫຼົ່ານີ້ມັນຊິສູນຫາຍໄປຫັ້ນນະ ແບບອະນຸລັກ. ໂອເຄເນາະ ບ່າວນ້ອຍເນາະ ຂໍໂທດເດີ ໂດຍ ລົບກວນເດີ. ໂດຍ. ສົ່ງ ມີແຕ່ອາຈານແຕ່ງເພງ ກໍສົ່ງມາໃຫ້ບ່າວນ້ອຍເບິ່ງ ອາຈານເອີຍ. ແມ່ນໆໆ. ມີຫຍັງກໍໂທຫາບ່າວນ້ອຍເດີ ມີຫຍັງກໍໄດ້. ໂອເຄ ໂອເຄ. ໄດ້ຕະຫຼອດເດີອາຈານເດີ. ເຈົ້າ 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 ເອົາ ຢູ່ດີມີແຮງເດີ ດີໃຈຫຼາຍທີ່ວ່າ ໂດຍ ຢູ່ດີມີແຮງກັນອາຈານ. ເຈົ້າ ໂດຍ ສະບາຍດີ. ໂອເຄ ເອົາ ມີຫຍັງພົບກັນເນາະ. ໂດຍ. ເອົາ ໂຊກດີເດີ. ໂດຍ ໂດຍ.